ບໍ່ແມ່ນຊິຈົ່ງອາຫານໄວ້ເດີ ຮູ້ວ່າມັນເປືອງນີ້ນະ ແຕ່ລະມື້ເອົາເຂົ້າມາປ້ອນນີ້ນະ. ມັນຕື່ນ. ກົບ. ໃສ ກົບຢູ່ໃສ? ກົບອີ່ຫຼີ ໄອເດຍ. ເຮົາຮອດໜອງແລ້ວ. ໂອເຄ. ເຮືອໜອງແລກ. ມີເຮືອນຳ. ຢ້ານຕົກໜອງ. ຢ້ານຕົກໜອງເນາະ. ກົບເກືອເລີຍຫວາ ຫຼືວ່າຕ້ອງເຄາະມັນກ່ອນ? ເຄາະກ່ອນ. ເຄາະກ່ອນ ແຮງກວ່ານັ້ນ. ແຮງ. ອ້າວ ຍັງໄມ່ມາອີກ. ອັນນັ້ນ ອັນນັ້ນ ນັ້ນ. ສ່ວນປະຕູໄຊ ໜອງນີ້ເປັນປານິນ. ປາຫຍັງເກາະ? ປານິນ. ເອີ ໜອງນີ້ມີແຕ່ປານິນ. ໜອງນີ້ກໍມັກກະໂດດຄືກັນ. ໜ້າຄືໜອງນີ້ມັນກະດື້ຄືກັນ. ມັນກະດື້ຄືກັນ. ມາ ບັດນີ້ ແຊບ ແຊບ. ແຊບເລີຍ. ມີປາກົດນຳ ປາກົດ ມີປາໃນຄຳນຳ ປາຄຳ ປາທອງຄຳ. ໂອ້ຍ ຢ່າກິນແຮງປານນັ້ນກໍໄດ້. ຄ່ອຍໆ ອາຫານໄດ໋ ບໍ່ແມ່ນຄູ່ຕໍ່ສູ້ໄດ໋ ກະຄ່ອຍໆແດ່. ພໍ ພໍ ຊິໄປເກືອໜອງນັ້ນແລ້ວ. ທຸກຄົນນີ້ເດີ ປາຟັງພາສາຄົນບໍ່ຮູ້ເລື່ອງ. ບອກວ່າຢ່າດື້ ຢ່າດື້ ພັດ ອຸ້ຍ ອຸ້ຍ ຈັກແມ່ນອີ່ຫຍັງ. ໄປ ໜອງຕໍ່ໄປ ໜອງນັ້ນແຫຼະທີ່ປາວ່າດື້ນະ ດື້ ໄປ. ໂອ້ ໜອງນີ້ແຮງດື້ ໄຂ່ຫອຍເຊີຣີ້ ໄຂ່ຫອຍນີ້ຫ້າມກິນ. ເປັນຫຍັງ? ພິດ. ມັນເປັນເມົາບໍ? ມັນເມົາບໍ? ມັນບໍ່ເມົາ. ອັນນີ້ໜອງຫຍັງ? ນີ້ແຫຼະປາເຂັງ. ປາເຂັງເນາະ. ເອີ ຈັກປາຂໍມັນມາແຕ່ໃສກໍບໍ່ຮູ້ເດ້. ມີປາຂໍ. ມີກົບນຳ. ໃສ? ເດ້ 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 ອົບ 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 ເຫັນບໍ່? ໂອ້ຍ ພະແລ້ວ. ເກືອເລີຍເດີ. ອືຮຶ. ຍັງບໍ່ມາ. ນັ້ນ ນັ້ນ. ປາຫຍັງຕົວນັ້ນ? ປາຄໍ. ໂອ້ ມັນຂຶ້ນມາຢູ່ບໍ່ປາຄໍ? ໜອງສຸດນັ້ນໜອງໄອເດຍ. ປາເຂັງເດີ. ປາເຂັງ ກະໂດດເດີແມ່. ລົງມາຖ່າຍຄລິບໄດ້ ບໍ່ແມ່ນມາເກືອອາຫານລ້າໆ. ໄປໜອງຕໍ່ໄປ ກິນໃຫ້ເບິດເດີ ເກືອແລ້ວນະ ບໍ່ແມ່ນຊິຈົ່ງອາຫານໄວ້ເດີ ຮູ້ວ່າມັນເປືອງນີ້ນະ ແຕ່ລະມື້ເອົາເຂົ້າມາປ້ອນນີ້ນະ. ເວົ້າກັບປາບໍ່ຮູ້ເລື່ອງ. ໜອງນີ້ມີປາຄໍ. ກົບຫວານເດ. ແມ່ນ ນີ້ ຫົວຂຽວ ໆ. ວ່າທຸກຄົນ ນີ້ ດຽວລອງໂຍນໄປເບິ່ງ ມຶງຊິກິນບໍ່? ມັນຕື່ນ. ເຮົາຕ້ອງໂຍນໄປໄກໆກວ່ານີ້. ຈວດ ຈວດ. ນີ້ຫຍັງຊິບອກ ມື້ວານນີ້ນະ ຕອນມາປ່ອຍປາຄໍເຫັນງູ. ງູກິນປາ. ລົງມາຄົນດຽວນີ້ນະ ຕ້ອງມີຜູ້ໃຫຍ່ລົງມານຳ. ນ້ຳມັນເລິກນີ້ນະ. ແມ່ນບໍ່? ຕ້ອງມີຜູ້ໃຫຍ່ມາເບິ່ງ. ແຕ່ກ່ອນນະ ບັນໄດອັນນີ້ນີ້ນະ ມີທາງລົງໄປຢູ່ ແຕ່ຕອນນີ້ນ້ຳມັນຂຶ້ນ. ແລ້ວເຮັດຈັ່ງໃດ? ຕ້ອງໃຫ້ຜູ້ໃຫຍ່ມານຳທຸກຄັ້ງບໍ່? ທຸກຄັ້ງ. ໜ້າຈະຄວນຖືເສື້ອຊູຊີບລົງມານຳ. ເສື້ອຊູຊີບລົງມານຳ. ປາຄໍປົກກະຕິກໍບໍ່ກິນອາຫານແບບນີ້ ຈະກິນພວກປານ້ອຍຫຍັງຫຼາຍກວ່າ. ນີ້ ສັກລົງຢູ່ນີ້ຕອນ ເດ້ ເດ້ ປາຄໍນ້ອຍ ເຫັນບໍ່? ໃສ? ເຫັນບໍ່ນໍ? ເດ້ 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 ເອີຍ ມັນມາແຕ່ໃສ? ໂຊໂດດ ໂດດໃຫ້ເບິ່ງ. ໄປເບິ່ງດູວ່າມັນກິນແຫຼະ. ປາຄໍ ພວກແກຈະນອນກິນບ້ານກິນເມືອງໄປທຳໄມ? ຕື່ນຂຶ້ນມາກິນຂ້າວນີ້ ອຸດສ່າຊື້ມາໃຫ້ ພັດບໍ່ກິນ. ໂອ້ຍ ແຕ່ລະມື້ບໍ່ມາເກືອແລ້ວເດີ. ຍັງນອນກິນບ້ານກິນເມືອງຢູ່ບໍ່? ຽວໄປເອີ້ນເມືອງເຫຼົ່າເຫຼັກມາຕີເລີຍ. ອັນນີ້ແມ່ນຮອຍໜູເດ້ນີ້ ເດ້ໆໆ ຮອຍຕີນໜູ ນີ້ໆ ເປັນຈ້ຳເມັດໆໆໆ ນີ້ ຮອຍຕີນໜູເດ້ນີ້. ຄືກົບ. ໃສ ກົບຢູ່ໃສ? ກົບອີ່ຫຼີ ໄອເດຍ. ກົບ. ບໍ່ມີໃຜເຫັນເລີຍ. ກົບອີ່ຫຼີ ນີ້ ກົບອີ່ຫຼີ. ລູກຄອກມາແຕ່ໃສອີກ? ເບິ່ງໆ ເອົາມັນຂຶ້ນມາບໍ່ ຫຼືວ່າປ່ອຍມັນຢູ່ແບບນັ້ນ? ເອົາມັນຂຶ້ນມາຊະ ເພາະວ່າຢ້ານນັ້ນ ມີຄົນໄປອັນນັ້ນມັນ ເອົາມັນໄປບ່ອນອື່ນຊະ. ໄປ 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 ຈັກໜ້ອຍຄົນຊິທຳຮ້າຍ. ດຽວກ່ອນ ເມື່ອກີ້ມັນຍ່ຽວລາດເຕືອກລົດເດ້ ລາດປວດ. ຍ່ຽວອອກທາງໃດ? ກົບ ມາ ໄປ ແລ້ວ ຈວມ ຈວມແມ ໂດດເລີຍ. ຕຶບ ເອົ້າ ບໍ່ໂດດ. ຫຼາຍສັດເດ້ ຊິພາໄປເບິ່ງກົບອີກ. ຍັງມີໜອງອີກໜອງໜຶ່ງ ກັບມີກົບນຳ. ໂອເຄ ໄປ ໄປ ພາໄປເບິ່ງກົບອີກ. ມັນຖ້າກິນອາຫານຕິ. ດຽວໆ ເກັບເບິ່ງເດີ. ນີ້ ເຫັນຄົນກໍແລ່ນຕາມມາແລ້ວແຫຼະ. ໄປ ໄປເບິ່ງກົບກັບໜອງ. ເດ້ໆ ມີອີກຕົວໜຶ່ງຢູ່ນີ້. ມັນເປັນປາ ເຮີ ສະຫວັດດີ ຕົວເກົ່ານີ້ນະ. ເຮັດຫຍັງຕໍ່ໄປ? ແລ້ວນີ້ ໂອເຄ ແຕ່ໜອງນີ້ມັນຍັງບໍ່ຄ່ອຍສັດ ແຕ່ວ່າກໍມີກົບເດ້. ໄດ້ຍ່າງເຂົ້າໄປເບິ່ງ. ມັນບໍ່ມີງູຕິ? ບໍ່ມີ. ບໍ່ນະ ສຽວ. ໂອເຄ ສຽວຫຍັງ? ສຽວງູ ງູຕອນນັ້ນມັນກິນກົບບໍ່ນັ້ນ. ແມ່ນບໍ່? ບັງອາດຊິມາກິນກົບໄອເດຍ. ໂອເຄ ອັນນີ້ຄືມື້ວານນີ້ເອົາປາມາຂັງຢູ່ນີ້ ໜ້າຈະມີປາຫຍັງຈັກຢ່າງ. ປາຄໍ. ໂອ້ ປາຄໍ. ດຽວຂຶ້ນໄປເອົານ້ຳໃຫ້ພໍ່ເຖົ້າກ່ອນ. ໂອເຄ ໄປລົງມາ. ດຽວມາເດີ ໄປກິນນ້ຳກັບພໍ່ເຖົ້າ. ເອົາເດ້ ນ້ຳເຢັນມາແລ້ວ. ມາແຕ່ກິນນ້ຳແລ້ວໄປ ໜອງຕໍ່ໄປ. ຫາກະຈັບປາໄປມື້ວານນີ້ກະໜອງນີ້ແຫຼະ ໜອງປາ. ປານັກສຳຫຼວດເນາະ. ມາ ໃຫ້ນັກສຳຫຼວດ. ເດຍເປັນນັກສຳຫຼວດ ລະວັງເດີ. ໜອງນີ້ເລິກ ເລິກ ເລິກອັນດັບໜຶ່ງໃນປະເທດລາວ. ຄັນຕົກລົງໄປ ໄອເດຍລອຍໄດ້ບໍ່? ກະຊິລອຍໄດ້ ມີແຕ່ປາຫັ້ນແຫຼະລອຍໄດ້ ໄອເດຍບໍ່ແມ່ນປາເດີ. ຄືໄອເດຍກະຮຽນລອຍນ້ຳລະ. ຮຽນລອຍນ້ຳ ອັນນັ້ນນ້ຳຕື້ນ ບໍ່ແມ່ນນ້ຳແບບຊ່ຳນີ້. ລອງເຄາະເບິ່ງດູ. ອັນນີ້ເຂົາເອີ້ນຕີກອງແລ້ວເດີທຸກຄົນ ບໍ່ແມ່ນເຄາະ. ໂອ້ຍ ປາໃຫຍ່ບໍ່ມາ ແຕ່ມີແຕ່ປາຫາງນົກຍູງຊິມາກິນອາຫານນີ້. ໄປ ພໍລະ. ຖ້າເດັກນ້ອຍລົງມາໜອງ ໃຫ້ຜູ້ໃຫຍ່ລົງມານຳ ບໍ່ຄວນລົງມາຄົນດຽວ ເພາະສະນັ້ນດຽວຊິຕົກໜອງນີ້. ຖ້ວມນີ້ ຖ້ວມລົງໄປ. ໄປທຸກຄົນ ໄປໜອງກົບກັນ. ພວກເພິ່ນຢູ່ໃນຖ້ຳ ເພິ່ນ ປາດໂທ້ ແມ່ນເບິດເລີຍຢູ່ພຸ້ນ. ບາຍບາຍ ມື້ໜ້າເຈີກັນໃໝ່ເດີ. ຝາກກົດໄລກົດແຊໃຫ້ໄອເດຍແດ່ເດີ. ມື້ໜ້າມາຖ່າຍຄລິບໃໝ່ເດີ. ບາຍ. ສະພາບຂອງຄົນທີ່ຂຶ້ນມາແຕ່ໜອງ ໜ້າດຳເລີຍ. ສະພາບ ໂອ້ຍ ທຸກຄົນເດີ ຕອນນີ້ຮ້ອນເລີຍລະ.